ສະບາຍດີ ສະບາຍດີທຸກຄົນເນາະ ຍິນດີຕ້ອນຮັບເຂົ້າສູ່ຊ່ອງອາຄານ້ອຍເນາະ. ເຫັນບໍ່ ແຕ່ງຕົວຫຼໍ່ໆແບບນີ້ ເຮົາໄປໃສມາສາວຄູ? ໄປຫ້ອງການຕຳຫຼວດມາ ເພາະວ່າມີໝາຍເຊີນ ຫາ ຫາອາຄານ້ອຍ. ຄືພໍດີເຮົາໄປຫ້ອງການຕຳຫຼວດມາເນາະ ພໍດີມີໝາຍເຊີນມາຈາກທາງຫ້ອງການຕຳຫຼວດເພິ່ນຫັ້ນນະ ທາງພະແນກສັນຕິບານເພິ່ນເນາະ ສົ່ງມາໃນກໍລະນີກ່ຽວກັບຂ້ອຍໄດ້ອັດຄລິບລະບາຍຄວາມຮູ້ສຶກເນາະ ອັນເດືອນແລ້ວນີ້ ຖ້າຈຳບໍ່ຜິດປະມານວັນທີ 6 ນີ້ເນາະ ລະບາຍກ່ຽວກັບວ່າມີນັກທ່ອງທ່ຽວຕ່າງປະເທດສອງຄົນນະ ມາທ່ຽວຢູ່ບ້ານ ແລ້ວກະມີເລື່ອງເຂົ້າໃຈຜິດກັນໜ້ອຍໜຶ່ງເນາະ. ອັນດຽວເຮົາເອົາອັນອັດຄລິບເວົ້າແບບນີ້ເນາະ ຖືກອັນເຈົ້າໜ້າທີ່ບັງຄັບມາເວົ້າ ບໍ່ແມ່ນເນາະ ບໍ່ຕ້ອງໄປໂຈມຕີ ອັນນີ້ຂ້ອຍຊິເວົ້າແບບເປັນກາງເດີ. ຄືຂ້ອຍລະບາຍອອກໄປເນາະ ອັນເດືອນແລ້ວນີ້ວ່າ ນັກທ່ອງທ່ຽວສອງຄົນເຂົ້າມາທ່ຽວຢູ່ບ້ານຫັ້ນ ແລ້ວເຂົາມາພັກນຳຂ້ອຍເນາະ ເຂົາມາພັກນຳຂ້ອຍ ແລ້ວວ່າ ຕອນແລກວ່າເຮົາຊິໄປກາງເຕັນນອນຢູ່ສວນ ແຕ່ທາງເຈົ້າໜ້າທີ່ເພິ່ນເນາະ ເຈົ້າໜ້າທີ່ເພິ່ນ ເຊິ່ງອັນມື້ເຊົ້ານີ້ຂ້ອຍໄປພົບມາແລ້ວເນາະ ເຂົາກໍຊີ້ແຈງມາວ່າ ອັນບໍ່ໄດ້ ເຈົ້າໜ້າທີ່ສອງຄົນ ບາງທີກໍເພິ່ນກໍແບບວ່າກິນເຫຼົ້າກິນເບຍແມ່ນຫຍັງມາ ແລ້ວກໍແບບວ່າເວົ້າຈາແຮງໜ້ອຍໜຶ່ງ ແລ້ວກໍເສຍຄວາມຮູ້ສຶກນະ. ອັນນີ້ກໍຕ່າງຄົນຕ່າງກັນແບບວ່າຂໍໂທດຂໍອະໄພກັນແລ້ວນະ ອັນນີ້ກໍເຮົາກໍບໍ່ຖືເນາະ ບໍ່ເປັນຫຍັງເນາະ ແລ້ວກໍບໍ່ໄດ້ຢູ່ໃນອັນ ບໍ່ໄດ້ເປັນພວກອັນ ແມ່ນຫຍັງເກາະ ກຳກັບເລື່ອງອັນນັ້ນນະ ກຳກັບ ບໍ່ແມ່ນພາກສ່ວນທີ່ກ່ຽວຂ້ອງ ບໍ່ແມ່ນພາກສ່ວນທີ່ກ່ຽວຂ້ອງກັບອັນຫ້ອງການສັນຕິບານເນາະ ພະແນກສັນຕິບານນະ. ອັນນີ້ກໍບໍ່ວ່າກັນ ອັນນີ້ກໍຂໍໂທດຂໍອະໄພກັນ ຕ່າງຄົນຕ່າງເຂົ້າໃຈຜິດ ເຮົາກໍໄດ້ຮັບອາລົມແບບນັ້ນມາ ເຮົາກໍລະບາຍອອກມາເດ້ ແມ່ນບໍ່? ອັນນີ້ກໍ ຖ້າບໍ່ມີຕົ້ນປາຍສາເຫດແມ່ນຫຍັງ ບໍ່ມີແມ່ນຫຍັງ ເຮົາກໍຊິບໍ່ມີແຫຼະ ເຮົາຊິລະບາຍແບບນີ້ອອກມາຫັ້ນນະ. ກໍເລີຍວ່າອັນນີ້ກໍຕ່າງຄົນຕ່າງເຂົ້າໃຈກັນແລ້ວກໍແລ້ວເນາະ. ແຕ່ວ່າເຮົາຊິມາເວົ້າເລື່ອງມື້ນີ້ເນາະ ວ່າໄປຫ້ອງການຕຳຫຼວດມາເນາະ ວ່າເຮົາເວົ້າໂອ້ລົມກັນຫຍັງເນາະ ກໍມີແຕ່ວ່າເຂົາເອີ້ນໄປຖາມເນາະ ໄປຖາມວ່າທີ່ໄປທີ່ມາມັນເປັນຈັ່ງໃດເນາະ ຄືແບບວ່າທາງຫ້ອງການເພິ່ນບໍ່ໄດ້ຮັບຮູ້ນະ ແຕ່ວ່າເຫັນອັນຊາວບ້ານເພິ່ນສົ່ງຄລິບມາ ແລ້ວກໍຈຶ່ງເຫັນເນາະ ເຂົາກໍວ່າເລີຍວ່າອອກໝາຍເຊີນມາເນາະ ໃຫ້ໄປຊີ້ແຈງວ່າທີ່ໄປທີ່ມາເປັນຈັ່ງໃດນະ ຕ່າງຄົນແບບວ່າເຮົາກໍຊີ້ແຈງໄປຕາມນັ້ນແຫຼະ ຕາມທີ່ເຫັນຄລິບ ແຕ່ວ່າເພື່ອຄວາມສະບາຍໃຈທັງສອງຝ່າຍເນາະ ເຮົາກໍໄດ້ລົບຄລິບອອກໄປແລ້ວເນາະ ອັນນັ້ນໄດ້ລົບຄລິບອອກໄປເນາະ ຄືກໍມັນເປັນການເຂົ້າໃຈຜິດກັນໜ້ອຍໜຶ່ງເນາະ ບໍ່ວ່າກັນ ອັນນີ້ກໍຄືເຮົາເວົ້າຈາກໃຈເລີຍເນາະ ນີ້ເວົ້າຈາກໃຈເລີຍເນາະ ເຂົ້າໃຈຜິດຍ້ອນວ່າຕຳຫຼວດກໍມີຫຼາຍພະແນກຫັ້ນນະ ຕຳຫຼວດກໍມີຫຼາຍພະແນກ ບາງທີກໍຜູ້ທີ່ເຂົາໂທຫາເຮົາກໍ ບໍ່ແມ່ນພະແນກທີ່ກ່ຽວກັບອັນຫຍັງກໍ ເບິ່ງການທ່ອງທ່ຽວອີ່ຫຍັງນະ ບໍ່ໄດ້ກ່ຽວຂ້ອງກັບການທ່ອງທ່ຽວແມ່ນຫຍັງ ແລ້ວກະ ການຄົນເຂົ້າອອກອີ່ຫຍັງເນາະ ເຮົາກໍເອົາຄວາມຮູ້ສຶກຂອງເຮົາລະບາຍອອກໄປເດ້ເນາະ. ອັນນີ້ກໍບາງຄຳເວົ້າທີ່ແບບວ່າເຮົາເວົ້າອອກໄປເນາະ ຄືຂ້ອຍໄດ້ເວົ້າໄປຄຳໜຶ່ງວ່າ ເຈົ້າໜ້າທີ່ເປັນຜູ້ຖືກົດໝາຍຂໍ້ນີ້ຢູ່ແລ້ວ ໜ້າຈະຮູ້ຈັກດີຫັ້ນນະ ໂຕນີ້ກໍວ່າຮູ້ສຶກວ່າຮຸນແຮງໄປໜ້ອຍໜຶ່ງ ເວົ້າແຮງເກີນໜ້ອຍໜຶ່ງ ມັນກໍແບບວ່າກະທົບແບບວ່າຈິດໃຈຂອງເຈົ້າໜ້າທີ່ ອັນນີ້ກໍຂໍໂທດຂໍອະໄພນຳໂຕນີ້ເນາະ. ແຕ່ຢ່າງທີ່ບອກໄປຫັ້ນແຫຼະ ເຮັດຈັ່ງໃດບ້ານເຮົານີ້ຊິດຶງເອົານັກທ່ອງທ່ຽວ ບໍ່ວ່າຈະເປັນຄົນໃນ ຫຼືວ່າຕ່າງປະເທດເຂົ້າມາເນາະ ອັນນີ້ກໍເຂົາກໍຊົມເຊີຍເນາະ ອັນນີ້ກໍເຫັນດີນຳເນາະ ເຫັນດີມາໄດ້ເດີ ມາໄດ້ ມາຫຼາຍເທື່ອໃດແຮ່ງດີເນາະ ໂຕນີ້ເນາະ. ຄືຜ່ານມາຫັ້ນກໍເປັນການເຂົ້າໃຈຜິດເນາະ ດຽວນີ້ຄືເຂົ້າໃຈແລ້ວ ແລ້ວກໍດຽວນີ້ຄືຕ່າງຄົນຕ່າງເຂົ້າໃຈແລ້ວເນາະ ບໍ່ວ່າເຈົ້າໜ້າທີ່ ຫຼືວ່າພາກສ່ວນກ່ຽວຂ້ອງ ຫຼືວ່າເຮົາເນາະ ແມ່ນ ແລ້ວກໍເຊີນຕ່າງປະເທດເຂົ້າມາໄດ້ຢ່າງສະບາຍເລີຍ ເຊີນມາທ່ຽວໄດ້ເນາະ ມາພັກໄດ້ ທ່າໃດກໍໄດ້ແຮ່ງດີເນາະ ມາພັກໄດ້ເນາະ ມາພັກໄດ້ ມາພັກຢູ່ສວນກໍໄດ້ ບ້ານອາຄານ້ອຍກໍໄດ້ ແມ່ນ ກາງເຕັນ ແຄມປິງ ແມ່ນຫຍັງກໍໄດ້ເນາະ ມີແຕ່ວ່າຍ້ອນວ່າບັນຫາທີ່ເກີດນີ້ ຍ້ອນວ່າເຮົາບໍ່ໄດ້ປະສານກັນຫັ້ນນະ ປະສານໄປແລ້ວ ແຕ່ວ່າບາງທີສິ່ງທີ່ເຮົາປະສານໄປ ມັນກໍບໍ່ໄປຮອດ ກ່ຽວຂ້ອງກັບ ຄືມື້ກີ້ເວົ້າຫັ້ນແຫຼະ ຄືມື້ກີ້ເວົ້າແລ້ວ ບໍ່ໄດ້ໄປຮອດພາກສ່ວນກ່ຽວຂ້ອງ ກໍເລີຍວ່າ ແມ່ນ ຕ່າງຄົນຕ່າງເຂົ້າໃຈຜິດກັນຫັ້ນນະ ເນາະ ອັນນີ້ກໍຝາກໄວ້ເນາະ ບໍ່ເປັນຫຍັງເນາະ ມາໄດ້ເນາະ ໝາຍເຊີນມາກໍດີຄືກັນໄດ໋ ເພາະວ່າເຮົາຊິໄດ້ເຂົ້າໃຈ ການໝາຍເຊີນມາກໍເປັນເລື່ອງທີ່ດີເດ້ ກໍທີ່ຈິງເຮົາກໍຮູ້ສຶກບໍ່ດີທຳອິດ ແຕ່ວ່າເຮົາໄປກໍເຂົາອະທິບາຍມາກໍຂໍໂທດຂໍອະໄພກັນເນາະ ເຮົາກໍຂໍໂທດຂໍອະໄພໃນບາງສ່ວນທີ່ວ່າເຮົາເວົ້າແຮງໄປ ໄປແຕະຕ້ອງເຖິງແບບວ່າເຈົ້າໜ້າທີ່ແມ່ນຫຍັງ ອັນນີ້ກໍເຮົາກໍຂໍໂທດຈາກໃຈເນາະ ແລ້ວກໍເຈົ້າໜ້າທີ່ເພິ່ນກໍຂໍໂທດມາເນາະ ເລື່ອງອັນແບບວ່າຢ່າງທີ່ບອກໄປເນາະ ບາງຄົນທີ່ບໍ່ໄດ້ກ່ຽວຂ້ອງກໍແບບວ່າໂທມາແບບວ່າໃສ່ອາລົມແມ່ນຫຍັງຫັ້ນນະ ເຮົາກໍເຫດຜົນທີ່ເຮົາເວົ້າໄປກໍໂຕນີ້ຫັ້ນແຫຼະເນາະ ແລ້ວກໍປະມານນີ້ທຸກຄົນເນາະ ກໍຝາກໄວ້ເນາະ ບໍ່ມີບັນຫາແມ່ນຫຍັງເດີ ກໍແຕ່ວ່າເຂົາກໍເຢັນນ້ຳຊາຮ້ອນໆໃຫ້ກິນຢູ່ ແລ້ວກໍລົມກັນເຂົ້າເລື່ອງຢູ່ ແລ້ວກໍ ແມ່ນ ອັນ ເຂົ້າໃຈແລ້ວດຽວນີ້ ທີ່ຈິງກໍເຈົ້າໜ້າທີ່ເພິ່ນກໍເບິ່ງເປັນໝູ່ກັນຢູ່ໃນເຟສຢູ່ແລ້ວເນາະ ຢູ່ໃນເຟສບຸກນີ້ຢູ່ແລ້ວເນາະ ບໍ່ວ່າຈະເຫັນກັນເນາະ ອັນນີ້ກໍຂໍໂທດຂໍອະໄພກັນ ແລ້ວກໍຫວັງວ່າເຮົາຈະໄດ້ຮ່ວມມືກັນນະ ຮ່ວມມືກັນເນາະ ຄືເມືອງນີ້ມັນທຳມະຊາດ ຫຼືວ່າຮີດຄອງປະເພນີກ່ຽວກັບບັນດາຊົນເຜົ່າ ໂດຍສະເພາະແມ່ນພີ່ນ້ອງອາຂ່າເຮົາເນາະ ຂ້ອຍເປັນອາຂ່າເດີ ຊົນເຜົ່າອາຂ່າເຮົາກໍ ຢາກເຜີຍແຜ່ສິ່ງທີ່ເຮົາເປັນເນາະ ເຮົາພູມໃຈສະເໜີນະ. ເຮົາຢາກໂຊຂອງຂອງເຮົາ ກໍຄືຮີດຄອງປະເພນີ ຄວາມງົດງາມ ວັດທະນະທຳ ອີ່ຫຍັງກ່ຽວກັບຊົນເຜົ່າອາຄາ ຫຼືວ່າຊົນເຜົ່າລາຮູ ຊົນເຜົ່າລື ແມ່ນຫຍັງກໍຫຼາຍໆເຜົ່າຢູ່ເນາະ ທີ່ຢູ່ໃນເມືອງ. ແລ້ວກໍສິ່ງຫຼັກໆທີ່ຂ້ອຍເນັ້ນເນາະ ຖ້າຜູ້ໃດຕິດຕາມທາງອັນ ບໍ່ວ່າຈະເປັນຕິກຕັອກ ຫຼືວ່າເຟສບຸກ ຫຼືວ່າຢູທູບເນາະ ຈະເຫັນຂ້ອຍແບບວ່າໂຊທຳມະຊາດເນາະ ຄວາມງົດງາມ ເພາະວ່າຈຸດຂາຍຂອງເມືອງເມິງນີ້ ມັນຈະເປັນທຳມະຊາດ ແລ້ວກໍນັກທ່ອງທ່ຽວທີ່ຊິເຂົ້າມາກໍພວກອັນມັກສາຍນີ້ຢູ່ແລ້ວນະ ແມ່ນ ສາຍແຄມປິງ ສາຍເດີນປ່າ. ແມ່ນ ຜູ້ທີ່ເຂົ້າມາທ່ຽວກໍແບບເຂົາເຈົ້າຢາກແຄມປິງໃນປ່າ ຫຼືວ່ານອນກາງເຕັນອັນນັ້ນແຫຼະ. ສາຍເດີນປ່າ ສາຍອັນນັ້ນເນາະ ເຂົາກໍມັກແບບນີ້ຢູ່ແລ້ວນະ. ຕອນນີ້ມາໄດ້ສະບາຍເນາະ ແລ້ວກໍ ມາໄດ້ເດີ ເຊີນມາທ່ຽວຫຼາຍໆໂລດບາດນີ້. ແລ້ວກໍຝາກເຖິງອ້າຍອັນແນ່ອອນທົວເດ້ເນາະ ຫາກໍເຈີບັນຫາແບບນີ້ຄືກັນເນາະ. ແມ່ນ. ອັນນີ້ກໍທາງອັນ ໄປເຈີຢູ່ທາງອັນ ເມືອງຊຳໃຕ້ບໍ ເມືອງຊຳໃຕ້ ແຂວງຫົວພັນ. ອັນນີ້ກໍໜ້າຈະ ແຕ່ວ່າເຄຍກັນລຽບຮ້ອຍນະ ວ່າຂໍເຊີນມາທາງນີ້ເນາະ ມາທາງເມືອງເມິງນີ້ ຮັບປະກັນໃຫ້ເນາະ ຮັບປະກັນວ່າຄວາມປອດໄພແມ່ນຫຍັງເນາະ. ອັນນີ້ເພາະວ່າເຮົາກໍໄດ້ເຄຍກັນລຽບຮ້ອຍເນາະ ທີ່ຜ່ານມາ ຢ່າງທີ່ບອກໄປ ທີ່ຜ່ານມາຫັ້ນ ມັນມີເລື່ອງເຂົ້າໃຈຜິດກັນໜ້ອຍໜຶ່ງເນາະ ທາງອຳນາດການປົກຄອງບ້ານແດ່ເນາະ ປະສານກັນແລ້ວ ແຕ່ວ່າຄືມື້ທີ່ຂ້ອຍພານັກທ່ອງທ່ຽວເຂົ້າມາຫັ້ນນະ ພໍດີນາຍບ້ານບໍ່ຢູ່ເນາະ ນາຍບ້ານບໍ່ຢູ່ ແລ້ວກໍເຮົາກໍໄປ ປະມານ 7 ໂມງກວ່າ 23 ນະ ແມ່ຈຶ່ງໄປແຈ້ງ. ແຕ່ວ່າຕາມລະບຽບກົດໝາຍແລ້ວເນາະ ຄືຂ້ອຍຄິດວ່າ ຂ້ອຍອີງຕາມລະບຽບກົດໝາຍຫັ້ນນະ ຂ້ອຍກໍບໍ່ໄດ້ຝືນວ່າຫຍັງດອກ ວ່າຖ້າວ່ານັກທ່ອງທ່ຽວຫັ້ນບໍ່ໄດ້ຄ້າງຄືນເກີນ 24 ຊົ່ວໂມງຫັ້ນນະ ເຮົາກໍພຽງແຕ່ວ່າມາກິນເຂົ້າກິນນ້ຳຫັ້ນນະ ເຂົາເຈົ້າຫັ້ນນະ ກໍເລີຍວ່າບໍ່ໄດ້ ທຳມະດາ ບໍ່ໄດ້ກັອບປີ້ເອກະສານແມ່ນຫຍັງຂອງນັກທ່ອງທ່ຽວໄປເນາະ. ເພາະວ່າເຫັນຢ່າງທີ່ບອກໄປແຫຼະ ເຫັນທາງພີ່ ອ້າຍນ້ອງຕຳຫຼວດເຮົາໂທມາສອງຄົນຫັ້ນ ແລ້ວກໍເຮົາກໍບໍ່ສະບາຍໃຈຫັ້ນນະ ກໍເລີຍໃຫ້ເຂົາໄປນອນຢູ່ບ້ານພັກຢູ່ແລ້ວນະ. ໂຕນີ້ກໍເປັນເລື່ອງເຂົ້າໃຈຜິດເນາະ. ອັນນີ້ເຊີນເອົານັກທ່ອງທ່ຽວ ບໍ່ວ່າຈະເປັນຄົນລາວ ຄົນຕ່າງປະເທດເນາະ ບໍ່ວ່າພີ່ນ້ອງຄົນລາວ ຄົນໄທ ພາກສ່ວນໃດກໍແລ້ວແຕ່ເນາະ ທີ່ຢາກມາທ່ອງທ່ຽວ ມາທ່ຽວໄດ້ ມາໄດ້ ມາໄດ້ເນາະ ມາໄດ້ສະບາຍເລີຍດຽວນີ້. ບໍ່ເປັນຫຍັງ ດຽວເຮົາ ເລື່ອງອີ່ຫຍັງແລ້ວ ເລື່ອງໂຕນີ້ເຮົາຊິເຄຍໃຫ້ ບໍ່ເປັນຫຍັງເນາະ. ແຕ່ວ່າມີແຕ່ວ່າເຮົາແຈ້ງພາກສ່ວນກ່ຽວຂ້ອງແລ້ວບໍ່ເປັນຫຍັງ ເພາະວ່າຢ່າງທີ່ບອກໄປ ຢ່າງທີ່ຂ້ອຍອັດຄລິບໄປເດືອນໂຕນັ້ນແຫຼະ ໂຕເປັນປະເດັນນັ້ນແຫຼະວ່າ ເຮົາບໍ່ໄດ້ໄປປ່າສະຫງວນ ເປັນຫຍັງ ປ່າຫວງຫ້າມ ຫຼືວ່າບໍ່ໄດ້ໄປເຂດທະຫານ ເຂດຫວງຫ້າມແມ່ນຫຍັງ ກໍບໍ່ມີບັນຫາຢູ່ແລ້ວນະ ທີ່ຈິງເນາະ ໂຕນີ້. ແຕ່ວ່າມີແຕ່ວ່າມັນເປັນເລື່ອງເຂົ້າໃຈຜິດກັນໜ້ອຍໜຶ່ງເນາະ. ອັນນີ້ກໍ ມັນກໍເປັນ ວ່າຈັ່ງໃດ ຜິດພາດກັນໄດ້ເນາະ ບໍ່ວ່າທັງເຈົ້າໜ້າທີ່ ຫຼືບໍ່ວ່າທັງຂ້ອຍ ບໍ່ວ່າທັງພາກສ່ວນກ່ຽວຂ້ອງຫຼາຍໆຄົນເນາະ ກໍມັນຜິດພາດກັນໄດ້ ແຕ່ວ່າເຮົາສາມາດແກ້ໄຂໄດ້ໂຕນີ້ເນາະ. ກໍເຊີນເນາະ ຜູ້ໃດມີບັນຫາມີຫຍັງກໍ ແຕ່ວ່າກັບມາແກ້ໄຂຕົວໃໝ່ບໍ່ເປັນຫຍັງເນາະ. ເຮົາເຮັດຈັ່ງໃດຊິດຶງເອົາ ນັກທ່ອງທ່ຽວ ນັກທ່ອງທ່ຽວເຂົ້າມາເນາະ ເພາະວ່າເວລານັກທ່ອງທ່ຽວເຂົ້າມາເນາະ ເຂົາບໍ່ໄດ້ມາຕົວເປົ່າເດ້ ເຂົາເອົາປາກເອົາທ້ອງມານຳເນາະ. ເຮົາກໍ ບໍ່ວ່າຂ້ອຍ ບໍ່ວ່າບ້ານພັກໂຮງແຮມເນາະ ຈະໄດ້ລາຍຮັບຈາກຈຸດນີ້ນະ ປະຊາຊົນຂາຍຂອງຂາຍແມ່ນຫຍັງກໍຈະໄດ້ເງິນເດ້ ຈະໄດ້ເງິນ. ແມ່ນ ມັນກໍເປັນອີກ ການທ່ອງທ່ຽວເປັນອີກແບບວ່າຂະແໜງໜຶ່ງທີ່ແບບວ່າພັດທະນາປະເທດຊາດເດີ ມັນໄດ້ລາຍຮັບເປັນກ້ອນເປັນກຳນັ້ນແຫຼະ ໂດຍສະເພາະຈຸດຍາມນີ້ເນາະ ຫຼັງຈາກທີ່ໂຄວິດຜ່ອນຄາຍລົງ ປະເທດເຮົາກໍໄດ້ເປີດ ແບບວ່າເປີດຮັບນັກທ່ອງທ່ຽວເຂົ້າມາແບບວ່າເສລີ ບໍ່ຕ້ອງກັກຕົວແລ້ວນະ ມັນກໍດີເນາະ. ມາເນາະ ຍິນດີຕ້ອນຮັບເມືອງເມິງເດີ. ເຮົາມີທຳມະຊາດ ເຮົາມີພູຍາຄາທີ່ງົດງາມ ແນະນຳມາຊ່ວງໜ້າໜາວເນາະ ໄປກາງເຕັນເນາະ ເຮົາຊິພາໄປ ແລ້ວກໍມີຕົ້ນຊາພັນປີເບາະເນາະ ຫຼືວ່າຢ່າງທີ່ບອກໄປຫຼາຍໆຢ່າງເນາະ ກ່ຽວກັບຄວາມອຸດົມສົມບູນ ເຊິ່ງຫຼາຍໆຄັ້ງຂ້ອຍກໍໄດ້ຖ່າຍວິດີໂອແມ່ນຫຍັງ ຖ່າຍທອດວິຖີຊີວິດແມ່ນຫຍັງລົງທາງຊ່ອງຢູທູບຢູ່ແລ້ວເນາະ ໜ້າຈະເຫັນເນາະ ມາໄດ້ ມາໄດ້ເນາະ. ອັນນີ້ກໍປະມານນີ້ເນາະ ປະເດັນໂຕນີ້ເນາະ ຖືວ່າຈົບລົງບໍ່ເປັນຫຍັງເນາະ. ມີຫຼາຍຄົນຖາມຫາຢູ່ວ່າຢາກໄປ ແຕ່ວ່າຢ້ານເລື່ອງນີ້ນະ. ຫຼາຍຄົນມາ ຫຼາຍຄົນ ຫຼາຍຄົນເນາະ ຄືມັນເປັນປະເດັນຫຼາຍໆບ່ອນ ບໍ່ແມ່ນແຕ່ບ່ອນນີ້ແຫຼະ ແຕ່ວ່າຂ້ອຍເຊື່ອວ່າເຈົ້າໜ້າທີ່ຫຼາຍໆຄົນກໍດີນະ ແຕ່ວ່າມີແຕ່ພາກສ່ວນກ່ຽວຂ້ອງທີ່ແບບວ່າບາງຄົນເນາະ ເວົ້າໃສ່ບາງຄົນມັນກໍແບບວ່າບໍ່ເຂົ້າໃຈໃນນະໂຍບາຍ ຂໍ້ກົດໝາຍມີຫຍັງ ແລ້ວກໍມີຂໍ້ຜິດພາດກັນໄດ້ເນາະ ໂຕນີ້ເນາະ. ແຕ່ວ່າຕອນນີ້ກໍບໍ່ມີແມ່ນຫຍັງພີ່ເນາະ. ບໍ່ມີຫຍັງແລ້ວ ສະບາຍໃຈໄດ້ເລີຍ. ມາໄດ້ ມາໄດ້ ມາໄດ້ເດີ ເຊີນທ່ຽວ ເຊີນທ່ຽວ ເຊີນທ່ຽວເນາະ. ພໍດີປະມານນີ້ເນາະ ເຮົາກໍໄປເຄຍປະເດັນອັນນີ້ແຫຼະ ເຮົາໄປໂອ້ລົມກັນເນາະ ແລກປ່ຽນປະສົບການ ແລກປ່ຽນຄວາມຄິດເຫັນກັນວ່າ ທາງເຮົາເດ້ ທາງເຮົາກໍໄດ້ຊີ້ແຈງໄປ ແຕ່ວ່າທາງເຈົ້າໜ້າທີ່ກໍບໍ່ມີໂອກາດໄດ້ຊີ້ແຈງເດ້ ກໍເລີຍວ່າຊີ້ແຈງກັນກໍເຂົ້າໃຈກັນ. ຢ່າງທີ່ບອກ ທີ່ຈິງກໍເປັນຄົນຮູ້ຈັກກັນຢູ່ແລ້ວ ກໍເປັນໝູ່ເປັນຄູ່ກັນໃນເຟສຢູ່ແລ້ວເນາະ. ອັນນີ້ກໍຝາກໄວ້ ຝາກໄວ້ເນາະ ປະມານນີ້ເນາະ. ເຮົາກໍບໍ່ໄດ້ມີເຈດຕະນາແມ່ນຫຍັງວ່າ ແຕ່ໃສ່ຮ້າຍປ້າຍສີ ຫຼືວ່າໂຈມຕີອຳນາດລັດແຕ່ຢ່າງໃດແຕ່ຫົວທີຢູ່ແລ້ວນະ. ສິ່ງທີ່ເຮົາສື່ໄປກໍຄື ເຮົາແຄຄວາມຮູ້ສຶກຂອງນັກທ່ອງທ່ຽວເນາະ ວ່າເຂົາມາເທື່ອທີໜຶ່ງເຈີບັນຫາແບບບໍ່ເຂົ້າໃຈກັນແບບນີ້ ກັບໄປ ເຂົາໄປບອກຕໍ່ ເຂົາກໍຊິເລົ່າຕໍ່ໆ ແລ້ວກໍເຮັດໃຫ້ຫຼາຍຄົນຢ້ານ ຢ້ານ ແລ້ວກໍມັນຈະເສຍພາບພົດບ້ານເຮົາຫັ້ນນະ. ຂ້ອຍແຄຄວາມຮູ້ສຶກແບບນີ້ ເຮົາບໍ່ຢາກ ເຮົາເປັນເຈົ້າພາບເດ້ ເຮົາກໍຢາກໂຊແບບວ່າເປັນເຈົ້າພາບທີ່ດີ ເປັນເຈົ້າພາບທີ່ດີ ບໍ່ຢາກໃຫ້ມີເລື່ອງແບບນີ້ນະ. ແລ້ວກໍນີ້ຄືຈຸດປະສົງຂອງຂ້ອຍ ນີ້ຄືເຫດຜົນທີ່ຂ້ອຍລະບາຍອອກໄປໃນຄລິບນັ້ນເນາະ. ໂອເຄ ຫວັງວ່າຊິເຂົ້າໃຈກັນເນາະ. ໂອເຄ ເຈີກັນໃນຄລິບໜ້າທຸກຄົນ ສະບາຍດີ.